ເມືອງປະທຸມພອນເປີດກອງປະຊຸມຊີ້ແຈງການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ, ຢອດວັກຊິນກັນພະຍາດໂປລິໂອໃຫ້ເດັກອາຍຸຕ່ຳກວ່າ 5 ປີ ໃຫ້ໄດ້ 95% ຂຶ້ນໄປ. ວັນທີ 27 ກຸມພາ 2026 ນີ້, ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດກອງປະຊຸມຊີ້ແຈງກ່ຽວກັບການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ, ການຢອດວັກຊິນກັນພະຍາດໂປລິໂອໃຫ້ແກ່ເດັກເປົ້າໝາຍອາຍຸ 0 ຫາ 5 ປີໃນທົ່ວເມືອງ ເພື່ອໃຫ້ການປົກຄຸມວັກຊິນບັນລຸ 95% ຂຶ້ນໄປ, ໂດຍການໃຫ້ກຽດເປັນປະທານຂອງທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມເມືອງ, ທ່ານ ຄຳໄຂ່ ວົງຄຳສິງ ຮັກສາການຫົວໜ້າຫ້ອງການສາທາລະນະສຸກເມືອງ, ມີບັນດາຫົວໜ້າຫ້ອງການທີ່ກ່ຽວຂ້ອງອ້ອມຂ້າງເມືອງ, ໂຮງໝໍນ້ອຍທົ່ວເມືອງ, ຕະຫຼອດຮອດພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໄດ້ກ່າວເປີດກອງປະຊຸມ ແລະ ໄດ້ຍົກໃຫ້ເຫັນເຖິງສະພາບການລະບາດຂອງພະຍາດໂປລິໂອ ທີ່ຍັງພົບເຫັນໃນບາງພື້ນທີ່, ໂດຍມີສາເຫດຫຼັກມາຈາກອັດຕາການປົກຄຸມວັກຊິນທີ່ຍັງຕ່ຳ, ໂດຍສະເພາະໃນເຂດຫ່າງໄກສອກຫຼີກ ແລະ ເຂດທີ່ມີການເຄື່ອນຍ້າຍປະຊາກອນ. ດັ່ງນັ້ນ, ການຈັດຕັ້ງຢອດວັກຊິນໃນຄັ້ງນີ້ຈຶ່ງເປັນມາດຕະການສຳຄັນເພື່ອປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດ. ສຳລັບແຜນການໃຫ້ວັກຊິນຈະດຳເນີນການທັງໝົດສອງຮອບຄື: ຮອບທີ 1 ແຕ່ວັນທີ 2 ມີນາ ຫາວັນທີ 11 ມີນາ 2026, ຮອບທີ 2 ແຕ່ວັນທີ 23 ມີນາ ຫາວັນທີ 2 ເມສາ 2026. ເປົ້າໝາຍແມ່ນໃຫ້ເດັກອາຍຸ 0 ຫາ 5 ປີໃນທົ່ວເມືອງໄດ້ຮັບການຢອດວັກຊິນໃຫ້ໄດ້ຫຼາຍກວ່າ 95% ຂຶ້ນໄປ. ນອກນັ້ນ, ຫ້ອງການສາທາລະນະສຸກເມືອງຍັງຈະໄດ້ເນັ້ນໜັກໃຫ້ການລົງຢອດວັກຊິນຕ້ອງເຂົ້າເຖິງທຸກບ້ານທຸກເຂດ ເພື່ອບໍ່ໃຫ້ມີເດັກຄົນໃດຕົກຫຼົ່ນ, ພ້ອມທັງເຊີນຊວນຂະແໜງການສຶກສາ, ສື່ມວນຊົນ ແລະ ອຳນາດການປົກຄອງບ້ານ ຮ່ວມມືເຜີຍແຜ່ ແລະ ປຸກລະດົມຜູ້ປົກຄອງໃຫ້ນຳພາເດັກນ້ອຍໄປຮັບວັກຊິນຕາມຈຸດບໍລິການທີ່ກຳນົດໄວ້.